ຂຶ້ນມາມີຄຳເຫັນ ແລະ ກ່າວເປີດ. ຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ ໄດ້ຈັດປະຖົມນິເທດໃຫ້ແກ່ນັກສຶກສາປະລິນຍາໂທ ຊຸດຮຽນປີ 2019 ຫາ 2021 ເພື່ອກະກຽມໃຫ້ສົກຮຽນໃໝ່ຂຶ້ນຢ່າງເປັນທາງການ ໃນວັນທີ 10 ສິງຫາ ປີ 2019 ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ເຂົ້າຮ່ວມໃນພິທີມີຮອງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຮັກສາການຄະນະບໍດີຄະນະວິທະຍາສາດສັງຄົມ, ມີບັນດາຄະນະນຳ ແລະ ຄູອາຈານ, ນັກສຶກສາປະລິນຍາໂທ ຊຸດຮຽນປີ 2019 ຫາ 2021 ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນໂອກາດນີ້, ຮັກສາການຄະນະບໍດີຄະນະວິທະຍາສາດສັງຄົມ ໄດ້ກ່າວສະແດງຄວາມຊົມເຊີຍ ແລະ ຍິນດີຕ້ອນຮັບນັກສຶກສາຫຼັກສູດປະລິນຍາໂທທຸກຄົນ. ພ້ອມດຽວກັນນັ້ນ, ທ່ານໄດ້ເນັ້ນໜັກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງຫຼັກສູດການຮຽນການສອນລະດັບປະລິນຍາໂທຂອງຄະນະວິທະຍາສາດສັງຄົມ ທີ່ໄດ້ຈັດຕັ້ງມາຫຼາຍກວ່າໜຶ່ງທົດສະວັດທີ່ຜ່ານມາ ແລະ ເພື່ອກ້າວເຂົ້າສູ່ສົກຮຽນໃໝ່, ທ່ານຫວັງວ່າບັນດານັກສຶກສາຈະພ້ອມໃຈກັນຮ່ຳຮຽນເອົາຄວາມຮູ້ຈາກຄູອາຈານ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ແລະ ຄົ້ນຄວ້າວິຊາການໃໝ່ໆ ເພື່ອນຳໄປໝູນໃຊ້ໃນການຂຽນບົດນິພົນ. ການປະຖົມນິເທດໃຫ້ນັກສຶກສາ ຈັດຂຶ້ນເພື່ອໃຫ້ນັກສຶກສາໃໝ່ໄດ້ຮຽນຮູ້ລະບຽບຂອງຄະນະ, ຂັ້ນຕອນການປະກອບ ແລະ ຍື່ນເອກະສານ, ລວມທັງແຜນການດຳເນີນການສຶກສາ. ນອກຈາກນີ້, ຍັງເຮັດໃຫ້ນັກສຶກສາໃໝ່ໄດ້ຮຽນຮູ້ສະຖານທີ່ ກໍຄືຄະນະວິທະຍາສາດສັງຄົມໃຫ້ຫຼາຍຂຶ້ນ, ເຫັນໄດ້ເຖິງຄວາມສຳຄັນໃນຂະບວນການຮ່ຳຮຽນຕ່າງໆ ຕະຫຼອດໄລຍະ 2 ປີ ທີ່ຈະໄດ້ຮຽນຮູ້ ແລະ ຄົ້ນຄວ້າບັນດາວິຊາການຕ່າງໆ. ສຳລັບຫຼັກສູດປະລິນຍາໂທສົກຮຽນ 2019-2020 ຂອງຄະນະວິທະຍາສາດສັງຄົມ ມີນັກສຶກສາສອບເສັງຜ່ານການຄັດເລືອກທັງໝົດ 120 ກວ່າຄົນ, ຊຶ່ງຈະຮຽນໃນເຈັດສາຂາ ຄື ສາຂາການພັດທະນາສັງຄົມ, ການຄຸ້ມຄອງຊັບພະຍາກອນວັດທະນະທຳ, ວິທະຍາສາດການເມືອງ, ການບໍລິຫານອຸດສາຫະກຳການທ່ອງທ່ຽວ, ການຈັດການພື້ນທີ່ເພື່ອການພັດທະນາ, ການສຶກສາປະຊາກອນ ແລະ ການພັດທະນາ ແລະ ສາຂາການຄຸ້ມຄອງສັງຄົມໃນການຈັດສັນຍົກຍ້າຍ ທີ່ຖືເປັນລຸ້ນທີ 1 ຊຶ່ງຈະສຳເລັດການສຶກສາໃນທ້າຍປີ 2021.